ນີ້ແມ່ນຕະຫຼາດໂນນຄໍ້ເນາະ ຕະຫຼາດໂນນຄໍ້. ເຈົ້າ ສະບາຍດີທ່ານຜູ້ຊົມ ຕອນນີ້ຂ້ອຍຢູ່ທີ່ຕະຫຼາດເນາະ ຕື່ນແຕ່ເຊົ້ານະ ພາທ່ານຜູ້ຊົມມາເລາະຕະຫຼາດ. ນີ້ເປັນຕະຫຼາດໂນນຄໍ້ເນາະ ທາງມາທາດຫຼວງເນາະ. ໄດ້ພາທ່ານຜູ້ຊົມໄປເລາະເບິ່ງແນວກິນນຳກັນເລີຍ ວ່າມີຫຍັງແດ່ທີ່ເຂົາເຈົ້າຂາຍໃນຕະຫຼາດນີ້ເນາະ. ຕະຫຼາດນີ້ເປັນຕະຫຼາດທີ່ໃຫຍ່ຢູ່ນະຄອນຫຼວງຄືກັນເນາະ. ຊິພາທ່ານຜູ້ຊົມໄປເລາະເບິ່ງໂຊນຕ່າງໆ. ຈານເທົ່າໃດນະ? 10 ພັນ. ຈານ 10 ພັນ. ຕົວນ້ອຍຄັກ. ດູດີເດ້ ເອົາຈານໜຶ່ງເດ້. ນີ້ແມ່ນແຄງນ້ອຍ ແຄງນ້ອຍ ຕຳແຈ່ວ. ເທົ່າໃດຕົວຈີລໍຈີນາຍ? ໂລຂີດລະ 10 ນະ. ຈີນາຍ ຈີນາຍວຽງຈັນ ແຕ່ຖ້າແຂກເອີ້ນຈີລໍ. Mấy bữa đầu câu lạc bộ cái thùng cồn người dài cứ lặng lặng này. Giá rồi. ປາເດີ. ຂາຍຈັ່ງໃດກົບ? ກົບໂລ 60. ທຳມະຊາດຫວາ? ດຽວໄປເບິ່ງກັນກ່ອນ ໄປມາເບິ່ງນຳ. ໜໍ່ໄມ້ໄລ່ ໜໍ່ໄມ້ໄລ່. ຕົວນີ້ຂາຍເຄື່ອງທຳມະຊາດຍັງບໍ່ຫຼາຍເທື່ອເນາະ ຊ່ວງນີ້ ເພາະວ່າຍັງຈັກໜ້ອຍເຂົາເຈົ້າເຂົ້າມາ. ຕົວນີ້ແມ່ນໂຊນອາຫານສົດ ອາຫານສົດ ໂຊນປາ. ໂຊນຂາຍປາ. ອາຫານທະເລກໍມີ ອາຫານທະເລກໍຫຼາຍ. ເຮົາຈະໄປເບິ່ງອາຫານແບບທຳມະຊາດ. ຂາຍໂລໃດ? ໂລ 150,000. ສຸກແລ້ວຫວານີ້? ຕົວນ້ອຍ. ປາກໍຫຼາຍ. ໄກ່ເນາະ. ປາແດກແຊບ ໂຊນປາແດກແຊບ. ນິນ ຊື້ປາແຫ້ງໄປທອດ. ໂອ້ ຂາຍດີ. ຈານເທົ່າໃດແມ່ແຂກນ້ອຍ? ຫອຍ ຫອຍ ຫອຍ. ຂາຍເທົ່າໃດຈີນາຍ? ອາຫານທຳມະຊາດ ທຳມະຊາດ. ໂຊນຂາຍໄກ່ບໍ່ມີເລີຍມື້ນີ້ ໄກ່ເບິດ ໄກ່ເບິດ. ໂອ້ ມີຢູ່ ມີຢູ່. ນີ້ເປັນບັນຍາກາດຢູ່ຕະຫຼາດໂນນຄໍ້ເນາະ ບັນຍາກາດຕະຫຼາດໂນນຄໍ້. ນີ້ແມ່ນໂຊນຂາຍຊີ້ນໝູ. ຊີ້ນທີ່ເພິ່ນຂ້າໃໝ່ໆ ນີ້ນະ. ມາເບິ່ງໂຊນຂາຍເຄື່ອງແຫ້ງເດີ ທາງນີ້ເນາະ ໂຊນຂາຍເຄື່ອງແຫ້ງ. ນີ້ບັນຍາກາດຢູ່ຕະຫຼາດນີ້ຄຶກຄື້ນຫຼາຍເນາະ. ມາເບິ່ງໂຊນຂາຍອາຫານທະເລ ຂາຍປາ. ຕົວນີ້ມັນໂຊນຂາຍປາ. ປານິນ ປານິນ. ປາສົດໆ ປານິນ. ນີ້ບັນຍາກາດເນາະ. ຕົວນີ້ເພິ່ນຂາຍປະເພດເຄື່ອງແຊ່ເຢັນ ແຊ່ແຂງ ແຊ່ເຢັນ. ໂຊນຂາຍໄກ່. ຂາຍອາຫານທະເລ ຂາຍອາຫານທະເລ. ນີ້ບັນຍາກາດເນາະ ຂາຍໂຊນຂາຍອາຫານແບບປະເພດເຄື່ອງແຊ່ເຢັນຕົວນີ້ ເຄື່ອງແຊ່ເຢັນ. ຫອຍ ຫອຍໃຫຍ່ໂລ 25 ຫອຍນ້ອຍລະໂລ 20 ຕົກປູໂລ 30 ພັນ ຕົກເບັດລະໂລ 20 ພັນ. ເບິ່ງເດີ ແມ່ຄ້າອາລົມດີແລ້ວນີ້ເດີ. ຖ້າຈະກິນເຄື່ອງທະເລ ເພິ່ນຂາຍຫອຍ. ທະເລເມືອງບ້ານ ແຕ່ທີ່ໜ້າເປັນໆ ຍັງບໍ່ໄດ້ໃສ່ຂີ້. ຊື້ 34 ເລີຍ. ສົດໆ. ໜໍ່ໄມ້ສົດໆ. ມື້ນີ້ເຄື່ອງບໍ່ຫຼາຍປານໃດ ເຄື່ອງແບບອາຫານພື້ນບ້ານບໍ່ຫຼາຍປານໃດ ເພາະວ່າຢູ່ໂຊນຂ້າງນອກອາດຈະບໍ່ມີຜູ້ຂາຍເຄື່ອງໂຊນນອກ. ເຫັນລາວມີທະເລ ແຕ່ວ່າອາຫານທະເລຫຼາຍ ພຽບເລີຍ. ປາ ປາ. ໜໍ່ໄມ້ຫຼາຍໆຢ່າງ ໜໍ່ໄມ້ໄລ່ລະເນາະ ໜໍ່ໄມ້ໄລ່ ໂອ້ ຫຼາຍນະ ເອົາມາທາງໃດ? ມາແຕ່ບ້ານນາບົກ ນາບົກ ໜໍ່ໄມ້ເພິ່ນເອົາມາແຕ່ບ້ານນາບົກມາຝາກເງິນ. ອັນນີ້ແມ່ນບັນຍາກາດລວມໆເດີຂອງຕະຫຼາດໂນນຄໍ້ເນາະ ຍາມມື້ເຊົ້ານະ. ໃຜຢູ່ໃກ້ຄຽງ ຫຼືວ່າຢູ່ສະຖານທີ່ໃດ ມາໄດ້ເນາະ. ໂອເຄ. ຂໍຂອບໃຈເດີສຳລັບຄລິບນີ້ ເຈີກັນຄລິບໜ້າເດີ. ຖືກໃຈກົດຕິດຕາມ ກົດ Subscribe ໃຫ້ແດ່ເດີ. ຖືກໃຈກໍກົດຕິດຕາມ ກົດ Subscribe ເດີ.